ສະບາຍດີ, ຄວາມຈົ່ມເປັນຂອງຂ້ອຍ ສົງໄສເຮັດໃຫ້ລູກຈື່ໄດ້ວ່າຢາກກິນແກງເຫັດເຟືອງແບບຫຼາຍໆເດ້ເນາະ ແລ້ວກໍແຈ່ວເຫັດເຟືອງຄຸຍຄັກໆວ່າໄດ໋ ເພາະວ່າຄັນຊື້ເພິ່ນກິນກະມັນຈະໄດ້ໜ້ອຍໜຶ່ງເນາະ ກະກິນປະຢັດປະຫຍີເອົາ ແຕ່ວ່າບັດນີ້ເພິ່ນຝາກເຫັດເຟືອງໃຫ້ ໂອ້ຍ ຖືກໃຈ. ເວລາຂ້ອຍຊິກິນຫຍັງ ສ່ວນຫຼາຍຂ້ອຍຈະຄິດເຫັນປະໂຫຍດທີ່ມັນຈະດີໆຕໍ່ຮ່າງກາຍເນາະ ແຕ່ວ່າຫຼາຍອັນທີ່ມັນບໍ່ຄ່ອຍມີປະໂຫຍດຂ້ອຍກໍກິນ ດຽວນີ້ເຮັດໃຫ້ຂ້ອຍອວບອ້ວນຂຶ້ນແຮງຂະໜາດເລີຍ ຮູ້ສຶກວ່າກະຕົນກະໂຕຈະແໜ້ນອິງຕິງເລີຍດຽວນີ້. ແກງເຫັດເຟືອງຂອງຂ້ອຍນີ້ຈະບໍ່ມີຫຍັງຫຼາຍ ກະມີແຕ່ຂ້ອຍຂາດບໍ່ໄດ້ຄືຜັກນາງຕູ່ ນ້ຳຢານາງ ແລະກະເຂົ້າເບືອເນາະ. ອັນນີ້ເປັນສິ່ງທີ່ວ່າຈະຕ້ອງເນັ້ນໆໃນແກງເຫັດເລີຍ ເພາະວ່າຜັກຕິ້ວນັ້ນຫາບໍ່ໄດ້ ມື້ນີ້ກໍເລີຍວ່າໃສ່ມະຂາມສົ້ມເຂົ້າໄປ. ແກງເຫັດເຟືອງອຸ່ນໆເນາະ ສົດຮ້ອນແດ່ບໍ່ໄດ້ ເພາະວ່າມັນຊິລວກປາກ. ເຫັດເຟືອງປະໂຫຍດຫຼາຍ ຊ່ວຍບຳລຸງຮ່າງກາຍ ບຳລຸງກຳລັງ ແລະກະຊ່ວຍໃນການຍ່ອຍອາຫານເນາະ ບຳລຸງຕັບ ແກ້ຮ້ອນໃນ ແກ້ຊ້ຳໃນ ຊ່ວຍເສີມພູມຄຸ້ມກັນໃຫ້ກັບຮ່າງກາຍ ຊ່ວຍປ້ອງກັນໄຂ້ຫວັດໄປອີກແນວໜຶ່ງເນາະ ແລະກະພະຍາດອີ່ຫຍັງທີ່ກ່ຽວກັບເຟັ້ນແຂ້ວເງືອກຫັ້ນນະ ແລະກະຊ່ວຍລົດການເລືອດອອກໃນເຟັ້ນແຂ້ວອີ່ຫຍັງຕ່າງໆໄດ້ດີອີກໄດ໋. ນົວໆ ແຊບ ນົວຈາກວ່ານ້ຳປາແດກເນາະ ແລ້ວກະເຫັດເຟືອງກະແຊບນົວອີກ ຄັກຖືກໃຈ ປະໂຫຍດກະມີເຕັມທີ່ ກິນໄດ້ຫຼາຍໆເລີຍແຫຼະ ແຊບ.